ງຈຳປາສັກເຜີຍແຜ່ເຊື່ອມຊຶມເອກະສານນິຕິກຳທີ່ສຳຄັນຂອງສູນກາງພັກ ແລະ ຂອງແຂວງ. ຕອນເຊົ້າຂອງວັນທີ 15 ພຶດສະພານີ້ ທີ່ສະໂມສອນແຂວງໄດ້ເປີດກອງປະຊຸມເຜີຍແຜ່ເຊື່ອມຊຶມເອກະສານສຶກສາອົບຮົມການເມືອງ, ແນວຄິດ ແລະ ນິຕິກຳທີ່ສຳຄັນຂອງສູນກາງຂອງແຂວງຂຶ້ນ ໂດຍການເປັນປະທານຂອງທ່ານ ສະໜັ່ນ ສີພາພົມມະຈັນ ຮອງເລຂາພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ທ່ານ ສຸປານີ ສິລິປຸນໂຍ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ. ເຂົ້າຮ່ວມມີບັນດາທ່ານໃນຄະນະປະຈຳພັກແຂວງ, ກຳມະການພັກແຂວງ, ເລຂາພັກໜຶ່ງນະຄອນ, ເກົ້າເມືອງ, ມີຫົວໜ້າພະແນກການ, ກົມກອງ, ຄະນະພັກຮາກຖານ, ຄະນະໜ່ວຍພັກຈາກອ້ອມຂ້າງແຂວງທີ່ນອນໃນເປົ້າໝາຍເຂົ້າຮ່ວມ. ທ່ານ ສຸປານີ ສິລິປຸນໂຍ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ ກ່າວວ່າ ການເຜີຍແຜ່ເຊື່ອມຊຶມໃນຄັ້ງນີ້ມີຄວາມສຳຄັນຫຼາຍ, ເຊິ່ງຜູ້ເຂົ້າຮ່ວມໄດ້ຮັບຮູ້ເຂົ້າໃຈບັນດາເອກະສານ ແລະ ນິຕິກຳທີ່ສຳຄັນຂອງພັກ ເຊັ່ນ ເອກະສານຝຶກຝົນຫຼໍ່ຫຼອມຄຸນທາດການເມືອງ ແລະ ຄຸນສົມບັດສິນທຳປະຕິວັດຂອງພະນັກງານ, ສະມາຊິກພັກໃນເງື່ອນໄຂປັດຈຸບັນ, ເອກະສານມາດຖານຂອງພະນັກງານ, ສະມາຊິກພັກໃນເງື່ອນໄຂໃໝ່, ເອກະສານຮ່ຳຮຽນເອົາແບບແຜນວິທີເຮັດວຽກ ແລະ ຄຸນສົມບັດສິນທຳປະຕິວັດຂອງປະທານໄກສອນ ພົມວິຫານ. ຜົນສຳເລັດຂອງກອງປະຊຸມຄົບຄະນະຄັ້ງທີ 3 ຂອງຄະນະກຳມະການສູນກາງພັກຄອມມູນິດຈີນ ສະໄໝທີ 20, ເອກະສານຂໍ້ຕົກລົງເລກທີ 1333/ຈຂ.ຈສ ລົງວັນທີ 22 ພະຈິກ ປີ 2024 ວ່າດ້ວຍການແບ່ງຄວາມຮັບຜິດຊອບໃນການຜັນຂະຫຍາຍມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່. ຈຸດປະສົງເປົ້າໝາຍໃນກອງປະຊຸມເພື່ອເຜີຍແຜ່ເຊື່ອມຊຶມໃນຄັ້ງນີ້ ກໍເພື່ອສຶກສາອົບຮົມການເມືອງ, ແນວຄິດໃຫ້ສະມາຊິກພັກ, ພະນັກງານໄດ້ຮັບຮູ້ເຂົ້າໃຈ ແລະ ຮ່ຳຮຽນເອົາແບບແຜນວິທີເຮັດວຽກ ແລະ ຄຸນສົມບັດສິນທຳປະຕິວັດອັນສູງສົ່ງຂອງປະທານໄກສອນ ພົມວິຫານ ເພື່ອພ້ອມກັນຕັ້ງໜ້າຄົ້ນຄວ້າ, ສຶກສາຮ່ຳຮຽນເອົາເປັນແບບຢ່າງ ເພື່ອຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນພະນັກງານ, ສະມາຊິກພັກຜູ້ທີ່ດີເດັ່ນ, ມີຄຸນທາດການເມືອງ, ມີຄຸນສົມບັດສິນທຳປະຕິວັດທີ່ໜັກແໜ້ນ, ເພື່ອສຶກສາອົບຮົມສະມາຊິກພັກ, ພະນັກງານໄດ້ຮັບຮູ້ເຂົ້າໃຈມາດຕະຖານຂອງສະມາຊິກພັກ, ພະນັກງານ, ເຊິ່ງແມ່ນສິ່ງທີ່ສຳຄັນ ແລະ ຈຳເປັນ, ພ້ອມທັງແມ່ນປັດໄຈພື້ນຖານໃຫ້ແກ່ການເລືອກເຟ້ນເອົາພະນັກງານ, ສະມາຊິກພັກ ເຂົ້າໃນການຊັບຊ້ອນ, ຈັດວາງ, ກໍ່ສ້າງ, ບຳລຸງ ແລະ ທັງເປັນບ່ອນອີງໃຫ້ພະນັກງານ, ສະມາຊິກພັກໄດ້ຝຶກຝົນຫຼໍ່ຫຼອມຕົນເອງທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ ເພື່ອກ້າວຂຶ້ນເປັນພະນັກງານ, ສະມາຊິກພັກທີ່ມີຄຸນນະພາບ. ໃນຕອນທ້າຍກອງປະຊຸມ, ປະທານກໍມີຄຳເຫັນໂອ້ລົມ ເພື່ອເປັນການປຸກລະດົມຂະບວນການຂອງທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ ໃນການບຸກບືນສູ້ຊົນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ແຜນພັດທະນາເສດຖະກິດສັງຄົມ 5 ປີແຫ່ງຊາດຄັ້ງທີ 9 ແລະ ສອງວາລະແຫ່ງຊາດ ຕິດພັນກັບການສ້າງຜົນງານຄຳນັບຮັບຕ້ອນ 3 ວັນປະຫວັດສາດໃນປີ 2025 ກໍຄືວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ພ້ອມທັງຕັ້ງໜ້າກະກຽມກອງປະຊຸມໃຫຍ່ຂັ້ນຂອງຕົນ ເພື່ອກ້າວເຂົ້າສູ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກຢ່າງເປັນຂະບວນຟົດຟື້ນ, ແຂງແຮງ ແລະ ເບີກບານມ່ວນຊື່ນ.